ສະບາຍດີ. ມື້ນີ້ເພິ່ນພາມາທັດສະນະທ່ອງທ່ຽວສະຖານທີ່ສັກສິດແຫ່ງໜຶ່ງເນາະ ເປັນວັດເນາະ. ອັນນີ້ແມ່ນເຈດີເກົ້າຊັ້ນ. ທີມງານເຮົາກຳລັງຂຶ້ນເນາະ ໄປກາບໄຫວ້ສັກກາລະບູຊາຂໍພອນ. ເປັນວັດສັກສິດແຫ່ງໜຶ່ງເນາະ ຢູ່ທີ່ເມືອງ ຮາຟ ຮາຍຟອງ ສສ ຫວຽດນາມແມ່ນແຫຼະ. ອັນນີ້ມັນສະຖານ ເຂົາເອີ້ນສະຖານທີ່ຫຍັງນີ້? ເປັນວັດບໍ່? ພະວັງ ພະສັນທະຈັງ. ອັນນີ້ເຂົາເອີ້ນວ່າເຈດີເກົ້າຊັ້ນເນາະ. ແມ່ນບໍ່? ເປັນວັດເນາະ ວັດ. ເຈົ້ານັບຈັກຊັ້ນແລ້ວ? ເກົ້າຊັ້ນ ເກົ້າຊັ້ນ ຊັ້ນລະແສນ ເຈົ້າຊິ ເອົາ ເພິ່ນຊິ ມາເບິ່ງແຫຼ່ງທ່ອງທ່ຽວວັດທະນະທຳເນາະ ເປັນວັດເນາະ. ນີ້ຊິແມ່ນພະພຸດທະຮູບເນາະ. ອັນນີ້ແມ່ນຫຍັງ? ທີມງານເຮົາກໍມາຂໍພອນເນາະ ອະທິຖານເອົາເດີ ວ່າຢາກຂໍພອນຫຍັງເນາະ ຕໍ່ໜ້າພະພຸດທະຮູບເນາະ ເຈດີເກົ້າຊັ້ນ. ສາທຸ.